ານສຶກສາຊອກຫາຄວາມຮູ້ເປັນສິ່ງສຳຄັນກໍຈິງ, ແຕ່ຖ້າເຈົ້າຟັງໄປແລ້ວ ແລ້ວບໍ່ຈື່, ສະນັ້ນການຈົດບັນທຶກຈະເປັນສິ່ງສຳຄັນ ແລະ ຊ່ວຍເຫຼືອເຈົ້າໄດ້ໃນຫຼາຍດ້ານ, ບໍ່ວ່າຈະເປັນດ້ານການສຶກສາ, ການຮຽນຮູ້ເນາະ, ບໍ່ວ່າຈະເປັນຢູ່ໃນໂຮງຮຽນ ຫຼືວ່າໃນມະຫາໄລກໍຕາມ. ແຕ່ມັນຈະແນ່ນອນໄປກວ່ານັ້ນ ຖ້າເຈົ້າໃຊ້ການຈົດຊ່ວຍໃນການເທຣດຂອງເຈົ້າ ເພື່ອໃຫ້ພັດທະນາການໃນດ້ານການເທຣດຂອງເຮົາມີປະສິດທິພາບຫຼາຍຂຶ້ນ. ຄິມຈະຍົກຕົວຢ່າງໃຫ້ທຸກຄົນເຫັນກັນຊັດໆ, ນັ້ນກໍຄືແຜນການເທຣດທີ່ດີຂອງນັກລົງທຶນ. ທຸກຄົນຈະເຮັດແບບໃດໃຫ້ມີປະສິດທິພາບໃນການເທຣດ? ນັ້ນກໍຄືວາງແຜນກ່ອນ, ກ່ອນທີ່ຈະເຂົ້າຕະຫຼາດທຸກໆຄັ້ງ. ແຜນກໍຄືຕ້ອງຈົດໃສ່ປຶ້ມລະອຽດເປັນລາຍລັກອັກສອນ ວ່າເຮົາພາດໃນຕະຫຼາດນີ້, ພາດຕະຫຼາດໃນຈຸດໃດ, ເຮົາກໍໂນດໄວ້. ແລ້ວເຂົ້າມາອີກ, ເຮົາວິນອໍເດີ ຫຼືວ່າໄດ້ກຳໄລແບບໃດ, ເຮົາກໍໂນດໄວ້ເຊັ່ນດຽວກັນ. ສະນັ້ນ ການໂນດ ຫຼືວ່າການບັນທຶກ, ການຈົດ ຈະເປັນເຄື່ອງມືທີ່ຊ່ວຍໃຫ້ທຸກຄົນມີພັດທະນາການ ຫຼືວ່າການພັດທະນາໃນດ້ານການເທຣດນີ້ເພີ່ມຂຶ້ນ ຖ້າທຸກຄົນໃຊ້ຄວາມຈື່. ແຕ່ຖ້າມື້ໃດທີ່ທຸກຄົນລືມ, ເຊື່ອເລີຍວ່າທຸກຄົນຈະເຂົ້າຕະຫຼາດຍາກຂຶ້ນ. ແລ້ວຕໍ່ມາ ຊັດເຈນເລີຍ ນັ້ນກໍຄືເປົ້າກຳໄລ. ມື້ນີ້ເຮົາໄດ້ກຳໄລເທົ່າໃດ ໂນດໄວ້, ເສຍເທົ່າໃດ ໂນດໄວ້, ແລ້ວມາສະຫຼຸບທ້າຍເດືອນວ່າ ເດືອນນີ້ເຮົາເຂົ້າຕະຫຼາດຈັກຮອບ, ເທຣດໄປແລ້ວໄດ້ກຳໄລມື້ລະເທົ່າໃດ, ຕົ້ນທຶນເທົ່າໃດ, ເສຍຈັກຮອບ. ອັນນີ້ໂນດໄວ້ເລີຍທຸກຄົນ, ເພາະວ່າຄິມກໍເປັນອີກຄົນໜຶ່ງທີ່ໂນດແຜນການເທຣດ ແລ້ວກໍເປົ້າໃນແຕ່ລະເດືອນຂອງຕົວເອງໄວ້, ສຳຄັນເລີຍເນາະ. ຖ້າທຸກຄົນບໍ່ມີເປົ້າ ຫຼືວ່າການວາງແຜນການເທຣດທີ່ດີ, ທຸກຄົນຈະເຂົ້າມາສ້າງລາຍໄດ້ແບບນີ້ຍາກທີ່ສຸດເລີຍ. ຊ່ວຍໄດ້ຫຼາຍໃນດ້ານການລົງທຶນ ຫຼືວ່າການເທຣດ. ຕົ້ນທຶນເນາະ ສຳຄັນກັບການວາງແຜນ ຫຼືວ່າການເດີນເງິນ. ຖ້າການເດີນເງິນຂອງເຮົາ, ເຮົາບໍ່ຈົດເປັນແຜນການໄວ້ວ່າຮອບນີ້ເຮົາເຂົ້າໄປ ເຮົາຈະໃຊ້ຕົ້ນທຶນເທົ່າໃດ, ແລ້ວເຮົາຈະເດີນເງິນໄປຈັກອໍເດີ, ແຕ່ລະອໍເດີຈະເດີນເທົ່າໃດ, ອັນນີ້ຕ້ອງໂນດ. ເພາະຄິມເຄີຍວາງແຜນຈາກນີ້ ແຕ່ລືມ, ສຸດທ້າຍກໍບໍ່ມົ້ມຈົດຄືເກົ່າທຸກຄົນ. ເພາະວ່າການຈົດ ຫຼືວ່າການບັນທຶກທີ່ດີນະ ມີແຜນການ, ແມ້ກະທັ່ງວ່າແທ່ງທຽນນ້ອຍໆນີ້ ຄິມກໍຍັງຂຽນໄວ້ນະທຸກຄົນ, ຄິດເບິ່ງ. ນີ້ແຫຼະກໍຄືເປັນຜົນດີ ແລ້ວກໍຊ່ວຍໄດ້ຫຼາຍເລີຍໃນການຈົດບັນທຶກຂອງເຮົາ. ນັກລົງທຶນກໍເຊັ່ນດຽວກັນ, ບໍ່ວ່າຈະນັກຮຽນກໍເຊັ່ນດຽວກັນ. ຈົດບັນທຶກຄຳທີ່ມີຄົນມາແນະນຳໃຫ້. ຖ້າຈະສົມທຽບໃສ່ນັກຮຽນກັບອາຈານ, ກໍຄືເພິ່ນແນະນຳເຮົາເປັນຜູ້ສຶກສາ, ເຮົາຈົດໄວ້, ເອົາບົດຮຽນທີ່ເຂົາເຈົ້າບອກມາສຶກສາ, ເຮົາກໍຈະໄດ້ຄວາມຮູ້ຫຼາຍຂຶ້ນ. ການເທຣດກໍເຊັ່ນດຽວກັນ, ໄປຟັງແລ້ວກໍຕ້ອງຈົດໄວ້ນຳ. ທຸກຄົນເຂົ້າໄປໃນມີດຕິ້ງ ທຸກຄົນຟັງຊື່ໆບໍ່? ແຕ່ຄິມເຊື່ອວ່າຖ້າຄົນຢາກລົງທຶນແທ້ໆ ຫຼືວ່າຢາກພັດທະນາຕົວເອງແທ້ໆ, ທຸກຄົນຈະຈົດໄວ້ ແລະ ໂນດໄວ້ ແລ້ວມານຳປັບປຸງແຜນ. ທີ່ຄິມເວົ້າໄປແຕ່ລະເທື່ອເນາະວ່າ ການວາງແຜນທີ່ດີ ຫຼືວ່າການເດີນເງິນ, ການທີ່ເຮົາມີວິໄນ, ລະບຽບວິໄນໃຫ້ກັບຕົນເອງ, ການເຊບອາລົມຂອງຕົວເອງ, ອັນນີ້ກໍສຳຄັນ. ຖ້າມື້ໃດທຸກຄົນອາລົມຮ້ອນເດ, ທຸກຄົນເຂົ້າຕະຫຼາດໄດ້ບໍ່? ບໍ່ໄດ້. ຖ້າມື້ໃດທຸກຄົນອາລົມດີ ຫຼືວ່າມີແຜນການເທຣດທີ່ດີ, ທຸກຄົນຈະມີກຳໄລໄດ້. ສະນັ້ນເນາະ, ຄິມຢາກຈະແນະນຳຫຼາຍໆເລີຍ, ຫຼາຍໆຄົນເນາະ ວ່າການຈົດນີ້ເປັນອີກທາງສຳຮອງເນາະ ທີ່ຈະຊ່ວຍໃຫ້ເຮົາຈື່ໄດ້ ຫຼືເຮົາຈະໂນດໄວ້ໃນໂທລະສັບກໍໄດ້. ຖ້າວ່າບໍ່ຢາກໂນດໄວ້ປຶ້ມນີ້ເນາະ ມັນພົກພາຍາກ, ກໍໂທລະສັບເຄື່ອງດຽວໃຊ້ໄດ້ທຸກຢ່າງ, ກໍຄືໂນດໄວ້ ຫຼືຈະໂນດໄວ້ Google Sheet ກໍໄດ້ເນາະທຸກຄົນເນາະ, ສາມາດໂນດໄວ້ໃນຫັ້ນ, ແຜນການອີ່ຫຍັງທຸກຢ່າງໂນດໄວ້ເບິດ. ເພາະວ່າໂທລະສັບທຸກມື້ນີ້ມັນທັນສະໄໝ, AI ເຂົ້າມາຄວບນຳທຸກຢ່າງແລ້ວເນາະ. ເຮົາຈະໃຊ້ໃຫ້ເກີດປະໂຫຍດກໍຕໍ່ເມື່ອໃຊ້ເປັນ, ແຕ່ຖ້າໃຊ້ບໍ່ເປັນກໍຄືບໍ່ເກີດປະໂຫຍດເດີ້ທຸກຄົນເດີ້. ສຳລັບການເທຣດການລົງທຶນເນາະ ມັນກໍມີຄວາມສ່ຽງ, ແນະນຳໃຫ້ທຸກຄົນສຶກສາດີໆກ່ອນທີ່ຈະເຂົ້າມາລົງທຶນເດີ້. ສຳລັບມືໃໝ່ເລີຍເນາະ, ສຳລັບໃຜທີ່ເຂົ້າມາໃນວົງການການເທຣດແລ້ວ ຖ້າຮູ້ສຶກວ່າຕົວເອງຍັງຂາດທຶນຢູ່ ຫຼືວ່າຜິດພາດໃນຈຸດໃດ, ກໍລອງປັບປ່ຽນໃນຈຸດທີ່ຕົວເອງຜິດພາດ, ຈົດໄວ້ເນາະ ຫຼືວ່າໂນດໄວ້ກໍດີ. ແລ້ວມາລອງປັບປ່ຽນຕາມທີ່ຕົວເອງເຄີຍພາດມາ. ຄິມເຊື່ອວ່າທຸກຄົນຈະເຮັດໄດ້. ນັກລົງທຶນສ່ວນຫຼາຍ ເຂົາເຈົ້າຈະໃຊ້ວິທີນີ້ໃນການຊ່ວຍ